ເລື່ອງລາວພະຄຳພີ. ຄຳອຸປະມາເລື່ອງລູກຊາຍທີ່ເສຍ. ແລ້ວພະເຢຊູເຈົ້າກໍກ່າວຕໍ່ໄປວ່າ, ມີຊາຍຄົນໜຶ່ງມີລູກຊາຍຢູ່ສອງຄົນ. ຜູ້ນ້ອງເວົ້າກັບພໍ່ວ່າ, ພໍ່ເອີຍ, ຈົ່ງແບ່ງຊັບສິນສ່ວນທີ່ຕົກເປັນຂອງລູກນັ້ນໃຫ້ລູກຊາ. ດັ່ງນັ້ນພໍ່ຈຶ່ງໄດ້ແບ່ງຊັບສິນໃຫ້ລູກຊາຍທັງສອງຂອງຕົນ. ຕໍ່ມາບໍ່ພໍເທົ່າໃດວັນ, ຜູ້ເປັນນ້ອງກໍໄດ້ຮວບຮວມເອົາຊັບສິນທີ່ຕົກເປັນສ່ວນຂອງຕົນນັ້ນ ແລະ ອອກຈາກບ້ານໄປເພື່ອທ່ຽວແດນໄກ ແລະ ໄດ້ຜານຊັບຂອງຕົນຢູ່ທີ່ນັ້ນ ໃນການຢູ່ກິນຢ່າງຟຸມເຟືອຍ. ຫຼັງຈາກລາວໄດ້ໃຊ້ຈ່າຍຊັບຈົນໝົດກ້ຽງແລ້ວ, ກໍເກີດການອຶດຢາກອັນຮ້າຍແຮງທົ່ວປະເທດ, ແລ້ວລາວຕົກຢູ່ໃນຄວາມຂັດສົນ. ດັ່ງນັ້ນລາວຈຶ່ງໄປຂໍຮັບຈ້າງຢູ່ນຳຄົນໜຶ່ງໃນເມືອງນັ້ນ, ແລະ ຄົນນັ້ນກໍໃຊ້ລາວອອກໄປລ້ຽງໝູທີ່ທົ່ງນາ. ລາວຄິດຢາກກິນໝາກຖົ່ວທີ່ໝູກິນໃຫ້ອີ່ມທ້ອງ, ແຕ່ບໍ່ມີຜູ້ໃດເອົາໃຫ້ລາວກິນ. ໃນທີ່ສຸດລາວກໍສຳນຶກຕົວໄດ້ ແລະ ເວົ້າກັບຕົນເອງວ່າ, ລູກຈ້າງທຸກຄົນຂອງພໍ່ເຮົາກໍຍັງມີອາຫານກິນຢ່າງເຫຼືອເຟືອ, ສ່ວນເຮົາກຳລັງຕາຍຫິວຢູ່ທີ່ນີ້. ເຮົາຈະລຸກຂຶ້ນເມືອຫາພໍ່ຂອງເຮົາ ແລະ ເວົ້າວ່າ, ພໍ່ເອີຍ, ລູກໄດ້ເຮັດບາບຕໍ່ສູ້ພະເຈົ້າ ແລະ ຕໍ່ສູ້ພໍ່ແລ້ວ. ລູກບໍ່ສົມຄວນທີ່ມີຊື່ວ່າເປັນລູກຂອງພໍ່ອີກຕໍ່ໄປ, ແຕ່ຂໍໃຫ້ລູກເປັນເໝືອນລູກຈ້າງຄົນໜຶ່ງຂອງພໍ່. ດັ່ງນັ້ນລາວຈຶ່ງລຸກຂຶ້ນຄືນເມືອຫາພໍ່ຂອງຕົນ. ຂະນະທີ່ຍັງຢູ່ຫ່າງໄກຈາກບ້ານພໍສົມຄວນ, ພໍ່ກໍແນມເຫັນລາວ ແລ້ວມີເມດຕາສົງສານ, ຈຶ່ງແລ່ນອອກໄປກອດລູກໄວ້ດ້ວຍຄວາມຮັກແພງ. ຜູ້ເປັນລູກຈຶ່ງເວົ້າວ່າ, ພໍ່ເອີຍ, ລູກໄດ້ເຮັດບາບຕໍ່ພະເຈົ້າ ແລະ ຕໍ່ພໍ່ແລ້ວ. ລູກບໍ່ສົມຄວນທີ່ມີຊື່ວ່າເປັນລູກຂອງພໍ່ອີກຕໍ່ໄປ. ແຕ່ຜູ້ເປັນພໍ່ເອີ້ນບັນດາຄົນຮັບໃຊ້ຂອງຕົນມາ. ເພິ່ນເວົ້າວ່າ, ໄວໆ ໄວໆ, ຟ້າວເອົາເຄື່ອງຢ່າງດີທີ່ສຸດມາໃຫ້ລູກຂອງເຮົານຸ່ງ. ຈົ່ງເອົາແຫວນມາສວມໃສ່ນິ້ວມື ແລະ ສຸບເກີບໃສ່ຕີນໃຫ້ລູກຂອງເຮົາ. ແລ້ວຈຶ່ງໄປເອົາງົວໜຸ່ມໂຕຕຸ້ຍພີດີງາມມາຂ້າ ແລະ ຈັດງານກິນລ້ຽງ ແລະ ຮ່ວມກັນຊົມຊື່ນຍິນດີ. ດ້ວຍວ່າລູກເຮົາຄົນນີ້ຕາຍແລ້ວ, ແຕ່ບັດນີ້ລາວມີຊີວິດຢູ່. ລາວເສຍໄປແລ້ວ, ແຕ່ບັດນີ້ເຮົາໄດ້ພົບອີກ. ແລະ ພວກເຂົາກໍໄດ້ຕັ້ງຕົ້ນຊົມຊື່ນຍິນດີ. ໃນລະຫວ່າງນັ້ນ, ລູກຊາຍຜູ້ກົກກໍຢູ່ທີ່ທົ່ງນາ. ເມື່ອກັບມາໃກ້ຈະຮອດເຮືອນແລ້ວ, ລາວໄດ້ຍິນສຽງເພງ ແລະ ສຽງຄົນກຳລັງຟ້ອນລຳ. ດັ່ງນັ້ນ, ລາວຈຶ່ງໄດ້ເອີ້ນຄົນຮັບໃຊ້ຜູ້ໜຶ່ງມາ ແລະ ຖາມວ່າ, ມີຫຍັງເກີດຂຶ້ນ? ຄົນຮັບໃຊ້ຜູ້ນັ້ນຕອບວ່າ, ນ້ອງຊາຍຂອງທ່ານກັບມາແລ້ວ ແລະ ພໍ່ຂອງທ່ານໄດ້ຂ້າງົວໜຸ່ມໂຕຕຸ້ຍພີດີງາມຕ້ອນຮັບ, ເພາະເພິ່ນໄດ້ລາວຄືນມາດ້ວຍຄວາມສະຫວັດດີພາບ. ຝ່າຍອ້າຍກໍໃຈຮ້າຍຫຼາຍ ຈົນບໍ່ຍອມເຂົ້າມາໃນເຮືອນ. ດັ່ງນັ້ນຜູ້ເປັນພໍ່ຈຶ່ງອອກໄປອອຍໃຈໃຫ້ເຂົ້າມາ. ແຕ່ລາວໄດ້ຕອບພໍ່ວ່າ, ເບິ່ງແມ້, ລູກໄດ້ເຮັດວຽກໃຫ້ພໍ່ດັ່ງທ່ານມາຕະຫຼອດຫຼາຍປີ ແລະ ລູກບໍ່ເຄີຍຝ່າຝືນຄຳສັ່ງຂອງພໍ່ຈັກເທື່ອ. ແຕ່ພໍ່ຍັງບໍ່ໃຫ້ແມ້ແຕ່ລູກແກະໂຕດຽວ ເພື່ອຈັດງານລ້ຽງໃຫ້ໝູ່ເພື່ອນມາຮ່ວມຊົມຊື່ນຍິນດີ. ແຕ່ເມື່ອລູກຊາຍຂອງພໍ່ຄົນນີ້ ຜູ້ທີ່ໄດ້ຜານຊັບສິນຂອງພໍ່ດ້ວຍການຄົບຫາກັບພວກຍິງໂສເພນີ ກັບຄືນມາແລ້ວ, ພໍ່ກໍຍັງຂ້າງົວເທີກໂຕດີທີ່ສຸດ ຈັດງານລ້ຽງໃຫ້ມັນ. ພໍ່ຕອບວ່າ, ລູກເອີຍ, ເຈົ້າຢູ່ກັບພໍ່ທີ່ນີ້ສະເໝີ ແລະ ທຸກໆສິ່ງທີ່ພໍ່ມີກໍເປັນຂອງເຈົ້າ. ແຕ່ພວກເຮົາສົມຄວນຮ່ວມຊົມຊື່ນຍິນດີ, ເພາະນ້ອງຂອງເຈົ້າຄົນນີ້ຕາຍແລ້ວ, ແຕ່ບັດນີ້ມີຊີວິດຢູ່, ລາວເສຍໄປແລ້ວ, ແຕ່ບັດນີ້ຍັງໄດ້ພົບອີກ.